ວຽງວ່າເງິນຍັງສ່ຳໃດສ່ຳໃດ ບັດນີ້ແຫຼະ ຍັງພໍໄດ້ແຕ່ສີສອງປ໋ອງ ເຮົາກໍບອກເພິ່ນ ເຮົາກໍເລີຍຊື້ສີເຂົ້າມານະ ຢ້ານວ່າເງິນ ອັນ ໄປໃຊ້ຈ່າຍໄປແນວອື່ນ ຈັກໜ້ອຍເພິ່ນຊິວ່າເງິນເບິດ ເງິນຕົກເຫ່ຍເສຍຫາຍຫັ້ນນະ ເຮົາກໍເລີຍຊື້ສີເຂົ້າມາໃຫ້ມັນຈົບເລີຍ ເບິດແລ້ວເງິນ ອັນ ຜູ້ໃຫຍ່ທີ່ເຮົາມອບໝາຍ ເພິ່ນມອບໝາຍເຫຼືອຈາກອັນຊື້ສີຮົ້ວ ກັບເຫຼືອຈາກເຮັດຮົ້ວເຮັດຫຍັງ ເຮັດປະຕູນີ້ ເບິດເງິນນະ ຖ້າເພິ່ນບອກ ນ້ອງດາວແຈ້ງບອກວ່າ ເມື່ອຍຈັ່ງຊັ້ນຈັ່ງຊີ້ ກະເຮົາກໍຊິບໍ່ໄດ້ຊື້ເຂົ້າມາດອກສີ ຫຍັງເທື່ອກໍອາດຊິໄດ້ພາໄປຫາໝໍ. ອັນນີ້ໃຜກໍບໍ່ມີແລ້ວບາດນີ້ເນາະ. ເບິດແລ້ວບາດ ໝົດແລ້ວ ເບິດ. ບັດຍັງເມື່ອຍ. ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເປັນເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍ V2 ອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມເຂົ້າມາທາງບ້ານທາງເຮືອນຂອງນ້ອງດາວເນາະ ພຽງເນາະ ຫຼັງຈາກທີ່ວ່າມາແຕ່ຫາໝໍເມື່ອວານນີ້ເນາະ ພີ່ນ້ອງເນາະ ບ່າວວຽງເອງກໍເມືອເລີຍມື້ວານນີ້ ບໍ່ໄດ້ເຂົ້າມາອັບເດດຕໍ່ເນາະ ພຽງເນາະ. ມື້ນີ້ເຂົ້າມາຍາມເຊົ້າກໍເຂົ້າມາທາງນີ້ເນາະ ພີ່ນ້ອງ ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ທາງລຸງແກ້ວເພິ່ນກໍມານັ່ງຢູ່ພີ້ແຕ່ເຊົ້າ. ສະບາຍດີເດີລຸງເດີ. ສະບາຍດີ. ໂດຍ ເດີ ຮ້ອນຄືເກົ່າ. ເອົາ ແຮງເນາະ. ໂດຍ. ເປັນຈັ່ງໃດອາການເພິ່ນ? ເມື່ອຍຄືເກົ່າ ເມື່ອຍບໍ່ຫຼຸດເລີຍ. ມື້ຄືນນີ້ກໍວ່າຊິເອົາ ຢາກພາລົດເອົາໄປໂຮງໝໍຢູ່ ເດິກບ່າຍໂມງແລ້ວ. ວ່າຢາກໄປໂຮງໝໍ ໝໍ ບໍ່ ຄິດໃສ່ເງິນ ເງິນກໍບໍ່ມີແດ່ ເລີຍຢູ່. ຍັງເມື່ອຍຄືເກົ່າ. ໂດຍ. ໂອ້ ໂດຍ ໂດຍ. ຄຳກໍບໍ່ມີ. ຢູ່ ມາຢູ່ກັບເພິ່ນເບິດຄືນ. ບໍ່ ເຝົ້າກັນເບິດຄືນເນາະ. ໄປ ເຂົ້າໄປໃນ. ໃສ່ ຢູ່ໃສ ນອນຢູ່ຫ້ອງ ເຂົ້າຫ້ອງນ້ຳບໍ່? ມາໃນພີ້ແຫຼະ ມັນຈັ່ງເຢັນແດ່ດຸ ນັ່ງຢູ່ນອກຮ້ອນເດ້. ນ້ອງເອີຍ ນີ້ໄດ໋ ບໍ່ມີໃຜຢາກເຈັບຢາກເປັນດອກ ມັນເປັນໄປລະ. ເນາະ ເປັນໄດ? ມັນກິນນ້ຳເຢັນບໍ່? ຟ້າວກິນເດີນ້ຳເຢັນນະ ມັນຜິດເດ້. ເຮົາໄປກິນນ້ຳເຢັນນ້ຳຫຍັງບໍ່ນະ. ລຸກໄດ້ແລ້ວ. ນັ່ງລົງ. ນັ່ງ. ເບິດຈັກໂມງຊະຢາວານ? ບໍ່ລະ? ບ່າຍໂມງ. ບ່າຍໂມງ. ຕອນນັ້ນຄືວ່າໄຄແນ່ ຄືຊື່ນກວ່ານີ້ວານ. ໄຄ ຜົມຢູ່ໂຮງໝໍ. ໂອ້ຍ ຄືນນີ້ເມື່ອຍແຮງອີ່ຫຼີຫະ. ນ້ອງຫຼ້າມາປຸກແມ່ ຖ້ວຍທອງມາປຸກແມ່ນະ ມັກຢູ່ນຳກັນຈົນວ່ານັ້ນຄື. ໂອ້ຍ ກໍໄດ້ ເນາະ ດື້ແທ້ເບິ່ງ. ດື້. ລຽບປາກ. ໜັງຂະໝອກຍັງມາລຽນ. ແຕ່ອອກ ອັນ ໃຜເປັນຄົນຖອດນ້ຳເກືອໃຫ້? ໝໍນະ. ຍັງມີຜູ້ໜຶ່ງຄືອ້າຍເວົ້ານະເນາະ. ຊື້ປາດຸກກັບປາທູຢ່າງລະໂລນີ້ ເອົາໄປຂັງໄວ້ກ່ອນນະ ມັນຊິຕາຍ. ເອົາເຂົ້າໄວ້ ຂັງໄວ້ ກັບຊື້ນັ້ນ ບໍ່ ຄິດວ່າອັນໄຄແນ່ ຄິດວ່ານັ້ນແຫຼະ ຖ້າເຮົາຍັງບໍ່ພ້າວຊື້ດອກສີນີ້ ຄິດວ່າເບິ່ງວານນີ້ຄືສີຊື່ນໆໄດ້ຊິດອກ ເງິນກໍເບິດແລ້ວບາດ ຊື້ສີເບິດແລ້ວ. ຄືນນີ້ຫັ້ນນອນບໍ່ໄດ້ໝົດຄືນໄດ໋. ໝົດຄືນນີ້ຫັ້ນ ເອົາຈົນວ່າໃຫ້ ວ່າມັນຈະເປັນບໍ່ມີເງິນຊັ້ນ ພໍໂຮງໝໍແລ້ວຄືນນີ້. ຖາມວ່າມີບໍ່ລູກເງິນ ບໍ່ມີ ເພິ່ນວ່າ ແມ່ກໍບໍ່ມີ ຄືເຮົາບໍ່ມີເງິນຈັກເດເລີຍ. ຊ່ວງນີ້ເພິ່ນໝົດເງິນໄປ ໄປນະ. ຄັນມີກໍໃຫ້ຈັດ ຄິດວ່າອັນນັ້ນແຫຼະ ອັນຊັ້ນກໍບໍ່ໄດ້ຊື້ສີເຂົ້າມາໄດ້ລ້ານປາຍແລ້ວ ຊື້ສີ. ເມື່ອຍແຮງເລີຍໄດ໋ຄືນ ນອນຈົນບໍ່ໄດ້ ປິ່ນຂວາປິ່ນແຍງ ພິກຂາຊ້າຍຂ້າງຂວາຢູ່ຄືນ ຊວນກັນມາຢູ່ສອງສາມແມ່ລູກນະ ຊວນກັນມາຫຼິ້ນນຳຢູ່ນຳ. ເມື່ອຍແຮງ ເມື່ອຍແຮງ ວ່າຊິໄປນຳເອື້ອຍເພິ່ນຢູ່ນາເກັ່ງ ບັດ 12 ໂມງບ່າຍ ບໍ່ໃຫ້ລູກໄປ ບັດຢ້ານໃນທາງວ່າ. ໂທກໍບໍ່ມີແທ້ ເບີໂທເບີຫຍັງກໍບໍ່ມີແທ້. ປິດ ເຂົາປິດມິດໝົດ. ຂອງຈົນ 12 ໂມງນະ ເດິກແລ້ວ ເດິກແລ້ວ ແລ້ວຊວນກັນຢູ່ສອງສາມແມ່ລູກ. ຢ້ານເພິ່ນສົ່ງລູກໄປຈັ່ງທາງ ໃຫ້ກິນໝາກນາວກິນຫຍັງໄປເພິ່ນ. ຈັກແນວເຮັດ. ຖ້າເພິ່ນກວດ ເພິ່ນກໍວ່າກັນຊົງຕ່ຳ ຄວາມດັນຕ່ຳ. ຄວາມດັນຕ່ຳບໍ່? ແມ່ນ ໝໍເພິ່ນເວົ້າກໍວ່າ ມັນຈະເມື່ອຍແລ້ວເມື່ອຍໂລດໄດ໋. ນ້ອງດາວ ຈະເປັນອັນຄ້າຍໆລຸງແກ້ວເປັນຕອນນັ້ນແຫຼະ. ແມ່ນ ຕ້ອງໄປໂຮງໝໍຫວຽດ. ແມ່ນໆ ອັນນີ້ຄັນວ່າມີນັ້ນກໍເຮົາໄປໂຮງໝໍບ່ອນໃຫຍ່ ເຮົາກໍໄປກວດ ແມ່ນ ກວດຢາງເບິ່ງ. ນີ້ໄປເທື່ອໃດມີແຕ່ ໄປນີ້ ສຸກສາລາວັນເດືອ ວັນເດືອນີ້ເນາະ ແຕ່ລະເທື່ອມັນໂຍ ບໍ່ໄດ້ກວດອັນນັ້ນ ກວດເລືອດກວດຫຍັງ. ເຮົາໃຫ້ໄປບ່ອນໃຫຍ່ລູກເອີຍ ຄັນວ່າຄືເຮັດແນ່ ບ່ອນໃຫຍ່. ບັດມັນເຊົາແລ້ວກະປົກກະຕິແລ້ວວ່າ ຫຼິ້ນນຳໝູ່ໄດ້. ບັດມັນຈະເມື່ອຍແລ້ວກະເມື່ອຍວັບໆເຂົ້າ ແລ້ວກະລອຍແຂ້ງລອຍຂາ ກະຕິງກໍບໍ່ຢາກໄດ້ແລ້ວ ເມື່ອຍແລ້ວ ເຮັດເກັ່ງຫັ້ນເກັ່ງນີ້ໄດ້ ຢູ່ກໍບໍ່ພະໄນແຫຼະຄືນນີ້. ປວດໄປໂລດໄດ໋ ນຳແຂ້ງນຳຂານະ ຊາ ເຮົາເຄີຍເປັນ ນອນກະແຂ້ງຂານີ້ຢາກບິດກັນໂລດໄດ້ບໍ່ລະ? ແລ້ວກະນ້ອງແຄລາ ຖ້າເຮົາເຄີຍເປັນ ເຄີຍເມື່ອຍຢູ່ ແບບແຂ້ງຂານີ້ແບບຂັດໄປເບິດເດ້. ບີບໃຫ້ ບີບແຂ້ງບີບຂາໃຫ້ຄືນນີ້ ບໍ່ຈັກແນວເຮັດແລ້ວວ່າເປັນແນວນີ້. ຄັນຄືເຫັນເງິນແນ່ ຊິໃຫ້ນ້ອງເຂົາໄປຫາພວກລູກ ໄປຫາລົດໄປກາງຄືນວ່າຄືນນີ້ ອັນນີ້ໃຜກໍບໍ່ມີຈັກເດ ເຂົ້າມາບາດນີ້. ບໍ່ ຄຳວ່າ ແບບວ່າຄຳວ່າປຶກສາ ຄຳເພິ່ນນັ້ນປຶກສາກັນແນ່ກໍຊິໄຄແນ່ຢູ່ດອກ ອັນນີ້ ເພາະວ່າທາງຜູ້ໃຫຍ່ເພິ່ນກໍຖາມບ່າວວຽງວ່າເງິນຍັງສ່ຳໃດສ່ຳໃດ ບາດນີ້ແຫຼະ ຍັງພໍໄດ້ແຕ່ສີສອງປ໋ອງ ເຮົາກໍບອກເພິ່ນ ເຮົາກໍເລີຍຊື້ສີເຂົ້າມານະ ຢ້ານວ່າເງິນອັນໄປໃຊ້ຈ່າຍໄປແນວອື່ນຈັກໜ້ອຍ ເພິ່ນຊິວ່າເງິນເບິດ ເງິນຕົກເຫ່ຍເສຍຫາຍຫັ້ນນະ ເຮົາກໍເລີຍຊື້ສີເຂົ້າມາໃຫ້ມັນຈົບເລີຍ ເບິດແລ້ວເງິນອັນຜູ້ໃຫຍ່ທີ່ເຮົາມອບໝາຍ ເພິ່ນມອບໝາຍເຫຼືອຈາກອັນຊື້ສີຮົ້ວ ກັບເຫຼືອຈາກເຮັດຮົ້ວເຮັດຫຍັງ ເຮັດປະຕູນີ້ ເບິດເງິນນະ ຖ້າເພິ່ນບອກ ນ້ອງດາວແຈ້ງບອກວ່າ ເອີ ເມື່ອຍຈັ່ງຊັ້ນຈັ່ງຊີ້ ກະເຮົາກໍຊິບໍ່ໄດ້ຊື້ເຂົ້າມາດອກສີ ຫຍັງເທື່ອກໍອາດຊິໄດ້ພາໄປຫາໝໍ. ອັນນີ້ໃຜກໍບໍ່ມີແລ້ວບາດນີ້ເນາະ. ເອີ ເບິດແລ້ວບາດ ໝົດແລ້ວ ເບິດ. ບັດຢາກເມື່ອຍແລ້ວກໍເມື່ອຍ ລອຍລົງ ລອຍລົງ ແລ້ວວ່າຫັນໃຈກໍຜືດ ຫັນໃຈກໍຕີບເຂົ້າ ຕີບເຂົ້າໄດ້ຄັນເມື່ອຍ ລາວເວົ້າຄືນນີ້. ໄດ້ເຮັດແນວໃດ ໄດ້ປຶກສາກັນເຮັດແນວໃດຊະ ໄປຫາໝໍຄືວ່າແນວໃດ? ຄັນມີແນ່ກໍໄປຫາໝໍ ເຮົາເວົ້າຫັ້ນ ໄປກວດບ່ອນໃຫຍ່. ຟັງເບິ່ງວ່າຈິດມາເນາະ. ຟັງເບິ່ງວ່າຈິດມາແຫຼະ. ຟັງເບິ່ງວ່າຈິດມາແລ້ວປຶກສາກັນໄປ. ປຶກສາກັນໄປ. ຄັນບໍ່ເອົາໄປກວດເລືອດນີ້ບໍ່ໄດ້ດອກນ້ອງດາວນີ້ ເປັນອາການແນວໃດແນວໃດກໍຊິບໍ່ຮູ້. ບໍ່ຈັກແຫຼະ ເຮົາເບິ່ງຕາມ ເຮົາເບິ່ງໃນສຸກສາລາເພິ່ນບອກກໍຄົງແນວຊ່ຳແບບ ແບບຊ່ຳວ່າເຮົາເດົາເອົາຊື່ໆຫັ້ນນະ. ບໍ່ແມ່ນປະມາດ ຕວດຢູ່ ເລືອດກໍມັນຫາກ ມັນຢາບໍ່ຖືກເນາະລຸງເນາະ. ແມ່ນ. ກວດ ແມ່ນ ກວດແຕ່ເຊື້ອໄຂ້ຍຸງຊື່ ຢາບໍ່ແພ້ ເວົ້າງ່າຍໆຊະ ຢາບໍ່ແພ້ມັນແຫຼະ. ມັນບໍ່ໄດ້ວິເຄາະເຖິງວ່າ ມັນຕອນເຮົາກິນຢານີ້ມັນກໍເຮັດຊິ ຕອນເພິ່ນໃສ່ຢາໃຫ້ເຮົາ ມັນກໍຊິເຮັດໃຫ້ດີຂຶ້ນໜ້ອຍໜຶ່ງ. ບັດພໍມາຮອດເຮືອນຮອດຫຍັງເຮົາບັດ ອາການມັນ ພໍມັນຈືດຢາວ່າຊັ້ນຊະເນາະ. ແມ່ນ. ຈືດຢາຈືດຫຍັງນະ ມັນກໍຊິເລີ່ມກັບເຂົ້າມາແບບນີ້ອີກຫັ້ນນະ. ເຖົ້ານີ້ກໍວ່າເມື່ອຍຄືນ ຂ້ອຍເມື່ອຍ ເພິ່ນວ່າ ອາບນ້ຳແລ້ວ ກິນໝາກນາວແລ້ວກໍນອນ. ຍັງມາ ມັນຮ້ອນ. ຊັ້ນແຫຼະ ແຕ່ເຮົາວານນີ້ຄິດວ່າຊິກັບເຂົ້າມາອີກ ໂລດອອກໄປກິນເຝີ ໂລດເຈັບຫົວ ເຮັດເມື່ອຍແທ້ນີ້ວ່າ ເມືອເລີຍວານ. ອາກາດຮ້ອນ. ແມ່ນ ເນາະ. ຈັກແນວແລ້ວເຮົາ ຈັກແນວຊິວ່າ. ຄັນມີເງິນມີຄຳຈະຮອດໂຮງໝໍແລ້ວແຫຼະ ໃຜກໍບໍ່ມີ. ບອກນ້ອງຫຼ້າມາຖ່າຍຄລິບເດີ ຖ່າຍຄລິບແຈ້ງໄປວ່າ ລາງເທື່ອບ່າວວຽງລາວມີໄດ້ເງິນງົບຫຍັງ ແລ້ວລາວແລ່ນມາແຕ່ເຊົ້າ ເອົານ້ອງດາວໄປໂຮງໝໍ. ບໍ່ ຄັນໂທໃສ່ແຕ່ເຊົ້າພຸ້ນກໍຊິຍັງບໍ່ຊື້ ຊື້ແລ້ວກໍອອກມາເລີຍ ອັນນີ້ສີນີ້ ບໍ່ໄດ້ໂທໃສ່ບໍ່? ເອົາຂອງແນວວານນີ້ເບິ່ງກໍຄືວ່າຊື່ນວ່າຫຍັງແລ້ວ ນັ່ງກໍຄືເວົ້າຍິ້ມແຍ້ມແຈ່ມໃສແລ້ວ ກໍຄືຢ້ານວ່າຄືປົກກະຕິຫັ້ນເນາະ. ແມ່ນວານນີ້ ບັດຊິຄ່ຳໆມາແລ້ວເອົາໂລດໄດ໋ບາດນີ້ ມັນເປັນແນວນີ້ ແລ້ວກໍໝົດຄືນເລີຍຄືນນີ້. ເມື່ອຍໝົດຄືນ ຄັນເມື່ອຍມາແລ້ວກໍໜ້າຕານີ້ກໍຈືດແລ້ວ. ແນວບໍ່ໂທໃສ່ກັນແຕ່ຄືນນີ້ ຄຳນັ້ນກໍແລ່ນລົງໄປເຊໂນເລີຍກໍໄຄຢູ່ເນາະ. ແມ່ນ ມັນໃກ້ມັນຫຍັງກໍເຮົາກໍແລ່ນອອກມາຫັ້ນ ມັນໄຄຢູ່ ມັນໃກ້. ເຖົ້ານີ້ກໍບໍ່ໄດ້ລຸກ ເຖົ້ານີ້ກໍເມື່ອຍ ເພິ່ນວ່າເມື່ອຍເດ້ ຂ້ອຍມື້ນີ້ມາກໍບໍ່ໄດ້ກິນເຂົ້າແລງ ນອນແຕ່ເວັນພຸ້ນ. ເຖົ້ານີ້ກໍອາບນ້ຳແລ້ວກໍນອນ ກິນຢາແລ້ວກໍນອນ ວ່າເມື່ອຍ ພະຍາດຄືນເອົາອີກແລ້ວ ຊິບໍ່ແລ້ວບຸນເຮືອນນ້ອງໝາຍແລ້ວ ຈົ່ມຢູ່ ໃຫ້ເພິ່ນນອນ ເພິ່ນກໍແຮ່ງຄົນພະຍາດຊ້ຳ. ໄດ້ເຂົ້າກິນຢູ່ບໍ່ມື້ນີ້ເຂົ້າ? ກິນ. ຢາເພິ່ນເນາະ ຢາເພິ່ນໃຫ້ວານນີ້ກິນຢູ່ບໍ່? ກິນແລ້ວຄັບ. ກິນ ພໍໄດ້ກິນຢາແລ້ວ ເທື່ອລະຄຳສອງຄຳ ມັນຊິກິນໝົດເປັນປັ້ນເປັນຫຍັງກິນເຂົ້າ ເບິ່ງມັນກິນແຕ່ລະມື້ນະ ສອງສາມຄຳ. ແຕ່ຄາວວ່າເປັນວິນເປັນໜ່ວຍນີ້ ກິນໄດ້ສອງຄຳສາມຄຳຢາແລ້ວ. ກິນເຂົ້າບໍ່ແຊບ ເບິ່ງສີໜ້າ. ເຊົ້ານີ້ປຸກວ່າມັນໄຄແນ່ ຖາມນ້ອງລາວວ່າ ມັນບໍ່ໄດ້ເມື່ອຍແຮງເນາະແມ່ ເອົາສະໝອນມານອນ ນອນຫຼັບແລ້ວ ແມ່ລົງໃສ່ບາດເພິ່ນເດີຊະ. ແນ່ນອນຢູ່ບໍ່ຄືນນີ້? ໄດ້ນອນ 3 ໂມງ 4 ໂມງ. ນອນຄ່ອນຊິແຈ້ງນີ້ນະ ແຕ່ກີ້ນອນບໍ່ໄດ້ຈັ່ງຊີ້. ພິກໄປພິກມາ ພິກໄປພິກມາ ນອນບໍ່ປົກກະຕິດອກຄືນນີ້. ເອົາ ໂອ້ ຫຼ້າເອີຍ ວ່ານ້ອງດາວນີ້ເມື່ອຍແຮງເປັນແຮງແລ້ວ ເບິ່ງໜ້າຕາກໍຈືດໝົດແລ້ວ ເຂົ້າ ຄັນວ່າເມື່ອຍແລ້ວ. ມັນເປັນແນວໃດເນາະ? ຈັກວ່າຈະເປັນແນວໃດອາການນີ້ ເຮົາຕົກໃຈແລ້ວຄືນນີ້ ເຮົາບໍ່ໄດ້ໂທຫາໃຜ ຄັນຊິໂທຫາກໍ ໂອ້ ຕ້ອງນັ້ນນະ ເປັນຫຍັງກໍໂທຫາກັນນີ້ແຫຼະ ບາດມັນບໍ່ອັນນັ້ນ ມັນບໍ່ມີຜູ້ເບິ່ງ ມັນບໍ່ມີໃຜ ຍາກໃດ ຍາກເລີຍຫັ້ນນະ ເພາະວ່າລົບກວນວ່າເມືອ ໃຜໄດ້ເມື່ອຍ ເດີນທາງໄກຊ້ຳ ຊິໂທຫາ ຊິແລ່ນມາ. ບາງຫຼ້າວ່າຊິໃຊ້ລົດຈັກ ອັດຊາມ ບໍ່ມີລົດໃຫຍ່ ເອົາໄປໂຮງໝໍ. ຕອນຄືນເນາະ. ແມ່ນ. ມັນເປັນຕອນຄືນນະ ມັນກໍຍາກແດ່. ຍາກ ຕອນເວັນນະຊິນັ້ນຢູ່ ຕອນຄືນບັດເປັນຕອນຊ່ວງເດິກຊ່ວງຫຍັງນີ້ ເຈົ້າຊິໄປແລ່ນຫາໃຜອີກບາດນີ້? ແລ່ນຫາໃຜ? ເຂົານອນນະ ໝູ່ນອນສະຫງັດໝົດເລີຍ. ແຕ່ກີ້ເມື່ອຍບໍ່ແຮງເພິ່ນວ່າ ຄັນເມື່ອຍ ເຮົາອາບນ້ຳແລ້ວກໍຍ່າງໄປຫຼິ້ນນຳເຮືອນນ້ອງຈ້ອຍ ວາງແຕ່ພໍແລງ ພາກັນມາ ຕອນມາແຕ່ພຸ້ນນະ ມາຄ່ຳນະ ອາບນ້ຳແລ້ວຍ່າງໄປຫຼິ້ນນຳເພິ່ນໜ້ອຍດຽວ ແລ້ວກໍມາກໍເລີ່ມເມື່ອຍ. ເມື່ອຍກໍຈົນເດິກຈັ່ງບອກໝູ່ ໂທໃສ່ໝູ່ ເຂົາລະມາແລ້ວ ເຂົາລະເອົາມາປຸກແມ່ ເຂົາກໍລິງມາ ລິງມາ ໂອ້ ເມື່ອຍແຮງເລີຍດາວ. ສອງສາມແມ່ລູກ ຊູກັນນັ່ງຂະໝົກຂະໝອກຢູ່ຄືນ ຈັກແນວເຮັດແລ້ວວ່າ. ມີແຕ່ໄປກວດບ່ອນໃຫຍ່ພຸ້ນແຫຼະບາດນີ້ ໄປເສຍເງິນຊື່ໆແຫຼະ ຫຼາຍເທື່ອເດ້ ເບິດເງິນເທົ່າໃດແຫຼະ ຍັງບໍ່ໄດ້ນະ. ໃຊ້ນະ ພໍເດືອນຊ່ຳເອົາໄປມື້ນັ້ນກະເນາະ ໄດ້ປະມານ 10 ກວ່າມື້ນີ້ປະຈັກ. ນຳຫຼັງນີ້ກໍນ້ອງຫຼ້າເອົາໄປອີກແລ້ວ ໄປກາງຄືນບໍ່ດາວ ເມື່ອຍຄືນມື້ນັ້ນກໍນ້ອງຫຼ້າເອົາໄປ ໄດ້ມາໃຊ້ພໍໄດ້ອາທິດ ຢາເບິດເງິນ 4-5 ແສນ ໄດ້ສີ່ນະ ຂາດສອງສາມມື້ໄປ ຂາດສອງສາມມື້ໄປກໍເອົາໄປສັກຢາ ສັກຢານັ້ນ ຖ້າປຶດແລ້ວວ່າມື້ນັ້ນ ລາວເອົາໝົດ 4 ແສນ 4 ແສນ 5 ແສນໄປ ເອົາໄປກໍເຮົາເອົາ ບໍ່ແຕ່ມື້ນັ້ນໄປມື້ນັ້ນ ເອົາໄປມື້ນັ້ນ 7 ແສນ 5 ສັກຢາເຂັມດຽວ. ແມ່ປຸກເຊົ້ານີ້ ເດັກນ້ອຍຜູ້ນີ້ກໍຢ້ານຫຼັບຕໍ່ ເວົ້າ ໂທແຈ້ງເອົາອ້າຍເດີ ລາງເທື່ອຄຳໄດ້ເງິນໄດ້ຄຳຍັງຢູ່ ເອົານ້ອງດາວໄປໂຮງໝໍ ມາບອກ. ບັດແມ່ຂຶ້ນມາຍັງທັນໄດ້ແຈ້ງ ຈັກໜ້ອຍ ຈັກໜ້ອຍລາວມາແລ້ວ ເພາະວ່າຊ່ວຍຊ່ຳນີ້ແຫຼະ. ເນາະ ຄິດວ່າໄຄແນ່ແຫຼະເນາະ ແນວວານນີ້ກໍຄືວ່າລູກນາງເວົ້າຄືວ່າແຈ້ງ ວ່າຫຍັງຄັກແນ່ແລ້ວວ່າ ຄືຊິຊື່ນຢູ່ດອກວ່າ ເຂົ້ານ້ຳເກືອກໍເຂົ້ານ້ຳເກືອຖົງໃຫຍ່ວ່າເນາະ ຖົງລະ ຖົງພັນຜູ້ເວົ້າ ມື້ເຮົາເຂົ້າ ອັນ ພາເພິ່ນໄປເຂົ້າໃນອັນເຮືອນເພິ່ນມື້ນັ້ນບັດ 500 ໜຶ່ງໄດ໋ມື້ນັ້ນ. ມາຈໍ້ກັບຊ່ວງບຸນຊ່ຳເນາະ. ແມ່ນ. ມາຈໍ້ກັບຊ່ວງບຸນຊ່ຳ ສົມມຸດໄປໂຮງໝໍນີ້ກໍ ໄປຊິແລ່ນວຽກອັນນີ້ ຊິແລ່ນວຽກຢູ່ນີ້ອີກ ບໍ່ມີຜູ້ເຝົ້າອີກ ຢູ່ໂຮງໝໍນະ. ແມ່ນ. ເຮົາຄິດອຸກແລ້ວເຮົາວັນ ອຸກຫັ້ນແຫຼະ ໄປກວດແລ້ວເອົາມາກ່ອນ ຄັນວ່າຢາກໄປກວດ ມັນໂລດ ຄັນວ່າຊິໄປກວດ ຄັນວ່າໄຄແນ່ກໍຢຸດກ່ອນ. ເອີ ຄຳບໍ່ຄັກນະ ເຂົາໃຫ້ນອນໂລດໄດ໋ ໄປບ່ອນໃຫຍ່ນະເນາະລຸງ. ແມ່ນ. ເຂົາບໍ່ໄດ້ໃຫ້ເອົາມາໄດ໋ ຄັນເຈົ້າມາໄດ໋ ເຂົາເວົ້າໄປທາງໃໝ່ອີກໄດ໋ບາດ ໝໍກະ ມື້ອື່ນນີ້ໂລດວຽກ. ແມ່ນ. ລົດຖ້າເຮັດວຽກລະຍາດຍິນຖ້າ. ໂອ້ ເນາະ ຈັ່ງຊິວ່າແນວໃດ ຈັກແມ່ນເວົ້າ ບໍ່ຈັກແນວລະເຮົາ ວຽກນີ້ກໍຄັນແຕ່ເຮົາບໍ່ແລ່ນ ໃຜຊິແລ່ນ? ແມ່ນ ອາໄສເຈົ້າສອງຄົນນັ້ນແລ່ນນັ້ນ ວຽກເຮືອນນ້ອງໝາຍນີ້ກະ ໂອ້ ຄັນບໍ່ມີຊຸມເຈົ້າ ເຮົາຮອດບໍ່ເປັນເຮັດ ໄປເຮັດແນວໃດ? ວານນີ້ເຂົ້າສະໂນກັບນ້ອງວີ ຊື້ມັນ ຊື້ຖົງຢາງນ້ອຍເດີ ເພິ່ນຫາຍຜິດ ສັງເກືອໃສ່ແຂນຕົ້ນແຂນຫຍັງ ໃສ່ອາຫານມາບໍ່ມີຫຍັງ ມາຈັກແນວຊື້ວະ. ໂອ້ຍ ເຮົາລະເມື່ອຍນຳແລ້ວອັນນັ້ນ ເຮົາເມື່ອຍເດ້. ຄັນເຮົາບໍ່ໄປ ເຮົາບໍ່ແລ່ນແລ້ວບໍ່ໄດ້ໄດ໋ ບໍ່ວຽງ ຄັນເຮົາບໍ່ໄປ. ວານນີ້ວ່າໃຫ້ທຸກຄົນໄປ ເຮົາເມື່ອຍວ່າ ລົງໄປລ້ານຊ້າງ ເພິ່ນຄ້າຍທະຫານນີ້ແຫຼະ ຊິລົງເອົາຢູ່ນີ້ແຫຼະ ເອົາຢູ່ນີ້ ໄປເຊັນເອົາ ເຊັນເອົາແລ້ວກະແລ້ວວຽກ ແລ້ວກະເຮົາໄປຈ່າຍ. ດຽວຈັກໜ້ອຍໄປເຮືອນລາວແລ້ວ ແລ້ວເຮົາຊິແຍກເງິນໃຫ້ອັນຊື້ ແຍກເງິນໃຫ້ຄ່າເຕັນຄ່ານັ້ນຄ່ານີ້ແຫຼະ ຕົວໃດວ່າຊິຊື້ແລ້ວເຮົາຊິແຍກໃຫ້ຊຸມເຈົ້າຊື້ອີກ. ຄັນໃຫ້ລາວໄປຊື້ແລ້ວບໍ່ເປັນ. ບໍ່ໃຫ້ດອກ ບໍ່ໃຫ້ ໃຫ້ກໍພໍດີຊິໄປຊື້ຫັ້ນຊື້ນີ້ເບິດ ແລ້ວຊື້ເງິນມັນຊິບໍ່ແລ້ວບຸນ. ມັນຊິບໍ່ເປັນບຸນເນາະ. ແມ່ນ ມັນຊິບໍ່ເປັນຮອດບຸນນະເຮົາ. ໂຕສຳຄັນກໍແມ່ນນ້ອງ ທໍ່ບ່ອນເລັກບ່ອນນ້ອຍນັ້ນເນາະ ເຮົາກໍເອົາມາຊ່ອຍທຸງ. ນ້ອງຂໍ 10 ແຕ່ 10 ແຕ່ 20 ບໍ່ໃຫ້ບໍ່ໄດ້ ຄືເງິນ. ແມ່ນໆ ແລ້ວຈັກໜ້ອຍຈັ່ງໄປພຸ້ນ ແລ້ວຈັ່ງຄຸຍກັນອີກເທື່ອໜຶ່ງ. ແລ້ວລົງໄປເອົາຢູ່ຫັ້ນ. ເອີຍ ກິນຢາຊູໄວ້ ເອົາ ກິນຢາຫັ້ນ ກິນຢາ ກິນຢາຊູໄວ້. ກິນຢູ່ບໍ່ ອັນຢາກັນຊີ ຢາພົດ ຢາຫຍັງນະ ໂຕນັ້ນໄດ໋ເຮັດໃຫ້ເຮົາເຊົາເມື່ອຍ. ເຂັ້ມໃສ່ນ້ຳນີ້ບໍ່ຢາ? ຢາແຊ່ ຢາຊອງນ້ຳຂຽວໆ ໄດ້ຊື້ມາກິນຢູ່ບໍ່? ຍັງທັນໄດ້ເບິດນະຕອນນັ້ນນະ. ຍັງບໍ່? ຢາໃສ່ນ້ຳນະ ເປັນຊອງນະ. ຊອງຂຽວເດ້ ເຂົາຖອກກັນເອົາ ມັນກິນນ້ຳຂຽວໆ ໂຕຂຽວໂຕແດງແດ່ນະ ມັນຊິມີແລ້ວແຕ່ລຸ້ນ ແບບນີ້ ໄຄໆແດ່ ຢາບຳລຸງເລືອດຈາງ ຄໍລາພິວນີ້ມັນຊິເປັນແບບລ້າງສານພິດ ອັນນັ້ນ ນ້ຳທ້ອງນ້ຳໄສ້ ອັນ ບຳລຸງເລືອດຈາງ ບໍ່ພ້າວຢາກໃຫ້ກິນປານນັ້ນນະ ອັນນັ້ນມັນຢ້ານມັນລ່ວງ ມັນນັ້ນແຮງເມື່ອຍຕື່ມເດ້ເນາະແມ່. ເມື່ອຍຕື່ມ ຄໍລາພິວມັນແບບວ່າມັນຢາກເຮັດລ້າງອັນນັ້ນອັນນີ້ແດ່ ເຮົາບັດຢ້ານເມື່ອຍ ຊ່ວງເຮົາເມື່ອຍບໍ່ຢາກໃຫ້ກິນ ເມື່ອຍແບບນີ້ຫັ້ນ ບໍ່ວ່າຕ້ອງຊົງກະຕ່ຳ ຕ້ອງຊົງຕ່ຳນີ້ກິນຢາລ້າງສານພິດມັນແຮງເຈັບ. ມີແຕ່ວ່າກິນຢາຊຸມແຮງ ມື່ນມື້ຮື ໄປຊ້ຳໆແລ້ວ ແລ້ວບຸນແລ້ວງານອັນນີ້ ຊື້ນົມຊື້ຫຍັງແຫຼະມາໃຫ້ ກິນ ກິນນົມ ໄປຊັ້ນແລ້ວ ກິນເຂົ້າບໍ່ໄດ້ກໍໄດ້ ມັນບໍ່ໄດ້ນະ ກິນເຂົ້າເທື່ອລະຄຳສອງຄຳ ກິນຢາ ເນາະ ມີເງິນຊື້ໝາກກ້ຽງແຕ່ລະໂລເທົ່າໃດມາກິນ ເຮົາໃຫ້ບຳລຸງ ເຮົາເວົ້າກິນ ບຳລຸງເລືອດ ໝາກໄມ້ໝາກຕອກແດ່ດາວເອີຍ. ຜັກກໍບໍ່ກິນຈັກທີ ຂາດສານອາຫານ ກິນອາຫານບໍ່ຄົບຫ້າໝູ່ ມັນຮ່າງກາຍມັນບໍ່ນັ້ນແຫຼະ. ຄັນມັນກິນຜັກກິນຫຍັງ ອັນນີ້ຕັ້ງແຕ່ມັນເກີດແລ້ວ ຜັກແມ່ໝູ່ລູກ ຜັກລູກແມ່ວ່າມັນຊິກິນ ຮະ ຈະແຈະ ເປັນຫຍັງກໍໄດ້. ແມ່ນເວົ້າໄດ້ນ້ອງສະຫຼາດບໍ່ ແມ່ລວກຜັກນີ້ກໍໂຈມໃສ່ ໂຈມໃສ່ກິນ ມັນວ່າເມື່ອຍ ເມື່ອຍນີ້ ມື້ນັ້ນເມື່ອຍນີ້ ມື້ນັ້ນຢືນຢູ່ກໍລົ້ມ ໄປເຂົ້ານ້ຳເກືອ ມາແຕ່ເຂົ້ານ້ຳເກືອ ເຮົາຄຶດຢາກເຂົ້ານີ້ ຍໍເຂົ້າມາໃຫ້ກິນ ມັນກໍກິນ ກິນໃສ່ມຸບໆ ມັນກໍເຊົາ ມັນວ່າ ເພຍວຽກ ມັນເພຍຊື່ໆ ນ້ອງສະຫຼາດມັນບໍ່ມີ ບໍ່ໄດ້ເຮັດຫຍັງ ເຮັດແຕ່ງານຕະຫຼອດ ມັນເມື່ອຍ ຄ່ອຍ ໄປເຂົ້ານ້ຳເກືອ ມີແຮງແລ້ວເດ້ ຍັງເຄີຍ ຊ່າງຂາວຊ່າງພຸດພຸ້ນກະ ເພິ່ນກະນອນຢູ່ນາພຸ້ນເນາະ. ແມ່ນ ຈັກມື້ນີ້ເຮົາເວົ້າວ່າ ຄັນຊິມາຊ່ວຍແຫຼະ ມາເຈົ້າຫັ້ນເກັບພື້ນໃສ່ລົດຫຼັງໜຶ່ງໃຫ້ເຕັມລົດຄັນໜຶ່ງລະພໍ ເຮົາວ່າ ພວກນ້ອງໆນີ້ບໍ່ໃຫ້ໄປ ມັນຍາກອີ່ຫຼີ ເຮົາວ່າ. ເວົ້າກັນຊັ້ນເດີກັບເຮົາວານນີ້ ເຮົາເພິ່ນຊິຮັບຜິດຊອບນຳພື້ນນະເພິ່ນ ຂ້ອຍຮັບຜິດຊອບເອງ ເພິ່ນວ່າຊິໃຫ້ເຂົາຕັດໃຫ້ ຢ້ານແກ່ພື້ນອອກມາເລີຍ. ແມ່ນ ອັນເຮົາບອກວ່າ ຄັນໃຫ້ເຂົາຕັດໃຫ້ແຫຼະ ເພິ່ນວ່າເຮົາຢາກຂໍຄ່ານ້ຳມັນເຂົາ ເອົາຂໍກັບຖ້າລາວມາ. ເຮົາຊິໃຫ້ຢູ່ ເຮົາເວົ້າຢູ່ວານນີ້ກັບພໍ່ນ້ອງໝາຍ ບໍ່ໃຫ້ອັນນ້ອງນ້ຳໄປກໍຢ່າ ໄປແລ້ວເພິ່ນນອນນາເລີຍແຫຼະ ຄ່ານ້ຳມັນ ເມືອງນ້ຳມັນນະ ເຮົາຊິໃຫ້ເພິ່ນດອກ ຖ້າເຂົາຕັດເຂົາຫຍັງນະ. ບັດນີ້ແຫຼະ ຄິດວ່າເຮົາວ່າຊິໄດ້ກັບເຂົ້າມາອີກນະວານນີ້ນະ ເຮົາຊວນເພິ່ນໄປກິນເຝີນຳກັນນະ ເພິ່ນກໍບໍ່ໄປວານນີ້ ບໍ່ຢາກກິນເຝີເພິ່ນວ່າ ເພິ່ນວ່າກິນເຝີກິນບໍ່ແລ້ວ ກິນເຂົ້າດີກວ່າ. ເດີ ເຮົາໄປຜູ້ດຽວ ເຮົາໂດດ ເຮົາໂດດເມື່ອຍ ເຮົາຫຍັງແດ່ ໂດດ ເຮົາໂດດເມືອເລີຍ. ເພິ່ນວ່າມາກັບຈິດວານນີ້ ແມ່ນ ເລີຍໃຫ້ເພິ່ນມາກັບບໍ່ຈິດວານ ວ່າແປັບດຽວກໍເມືອ ສາຍຈິດແລ້ວກໍເມືອ. ເນາະ ມັນຮ້ອນ ມື້ນີ້ເຮັດເອາກາດເຮົາ. ໂອ້ຍ ມື້ນີ້ຍັງຮ້ອນແຕ່ເຊົ້າຊ້ຳ ວານນີ້ຍັງໄຄໄດ້ ຄືຝົນຊິຕົກ. 40 ບໍ່ ມັນຊິຂຶ້ນ 40 ບໍ່ມື້ນີ້ ຄືວ່າພິລຶກແທ້. ນີ້ເບິ່ງເຮົາຍ່າງຂຶ້ນມາແຕ່ວ່າ ວານນີ້ຊ່ວງແດງໆກໍ 43 ພຸ້ນ 43 ອົງສາ. ແຕ່ມື້ນີ້ຟັງເບິ່ງນະ ເຂົາວ່າຊິມີຝົນຕົກຢູ່ໄດ໋ ເຂົາເວົ້າຕາມຂ່າວໆ ຢ້ານມັນຕົກຢູ່ທາງໃດ ມີບ່ອນຝົນຕົກນີ້ຈັກມັນຈັ່ງຮ້ອນເນາະ. ຄືຕົກກໍດີກັນ ມັນຈັ່ງເຢັນ. ມັນບໍ່ຕົກຮອດເຮົາດອກ ຕາມຟັງເບິ່ງໃນໂທລະສັບກໍໄດ້ ເວົ້າວ່າມີ ບາງບ່ອນກໍຕົກ ບາງບ່ອນກໍໜາວ ເພິ່ນວ່າຍັງຊິເລີ່ມເຂົ້າອີກ ໜາວນີ້ ເລີ່ມແຕ່ມື້ອື່ນ ມື້ນີ້ກໍແຮງເຫື່ອໄຫຼແຕ່ເຊົ້ານີ້ ເຮົາວ່າ ໄປໃສວ່າຊິໜາວ. ມື້ແລງວ່າມັນຊິມາ. ຈັກ ກໍວ່າ ໂອ້ຍ ເຈົ້າເຮັດບຸນກໍໄດ້ເຈີໜາວແລ້ວວ່າ. ມີແຕ່ຟັງເບິ່ງບໍ່ຈິດມາຫັ້ນແຫຼະ ໃຫ້ປຶກສາກັນອີກເທື່ອໜຶ່ງ ວ່າຊິໄປແນວໃດ. ຄຳວ່ານັ້ນກະ ໂຍ ມັນຈຳເປັນກໍຕ້ອງໄດ້ໄປ ໄດ້ແບ່ງກັນ ແບ່ງຄົນຫັ້ນແຫຼະ ໄປເຝົ້າຢູ່ພຸ້ນ ກໍຄຳເພິ່ນໃຫ້ນອນໃຫ້ຫຍັງກະ ໄປຄລີນິກບຸນໂຮມເນາະ. ບຸນໂຮມກໍຄລີນິກບ່ອນເຈົ້າໄປກໍໄດ້ຢູ່ ບາງລາວຫວຽດນະ ທາງແບ່ງນີ້ເນາະ. ແມ່ນ ມັນອັນນະ ດີຢູ່ເດ້ ສຳລັບເຮົາເຄີຍໄປຫັ້ນກໍວ່າ ເຮົາວ່າດີຢູ່. ດີຢູ່ ໃຫ້ເຮົາບໍ່ປວດສະໝອງ ສະໝອງປວດສະໝອງນີ້ມັນໂພດ. ເພາະເຮົາບໍ່ໄດ້ເປັນທາງສະໝອງ ເພິ່ນບໍ່ກວດສະໝອງລະຫວາເຮີ້ຍ. ເຫັນປວດ ກວດກາງ ເຮົາກວດທຸກຢ່າງ. ເຈັບ. ບໍ່ ຄຳເຮົາລົ້ມເຮົາຫຍັງ ສ່ວນຫຼາຍຄຳເຮົາເຈັບຫົວເຈັບຫຍັງໄດ໋ ເພິ່ນຢາກກວດ. ອັນນີ້ເຈົ້າບໍ່ໄດ້ເຈັບບໍ່ຫົວ? ບໍ່ໄດ້ເຈັບຫົວ ບໍ່ເປັນຫຍັງ ເພິ່ນບໍ່ກວດເນາະ. ສົມມຸດວ່າຄຳເຮົາລົ້ມ ຫຼືວ່າຊ່ວງເຈັບຫົວແດ່ ຕຸບໆຕິບໆແດ່ນະ ເພິ່ນຢາກກວດຫົວ ເພິ່ນຢາກກວດພວກສະໝອງ. ອັນນີ້ຄຳເຮົາເວົ້າວ່າເຮົາເມື່ອຍເຮົາຫຍັງ ເພິ່ນກໍຊິວັດຄວາມດັນດັນຊົງຫຍັງນະ. ເພິ່ນກວດຫົວ ກວດສະໝອງ ກວດສະໝອງນຳ ເພາະວ່າເພິ່ນດັບໄຟ ດັບໄຟປຶບ ຍ່າງ ອັນນັ້ນຍ່າງເດີນອອກມາລຸກບໍ່ໄດ້ ເຊເລີຍ ເກືອບລົ້ມ. ໂອ້ໂທ້ ຕອນລຸ້ນເຮືອນແມ່ຈອນບໍ່? ແມ່ນ. ໂອ້ ແຮງຫັ້ນນະ. ອັນນັ້ນເຈົ້າເວົ້າວ່າເຈົ້າເຈັບຫົວບໍ່ ອັນນັ້ນບໍ່? ອາການເມື່ອຍ ອາການເມື່ອຍແລ້ວກໍເວົ້າເຈັບຫົວນຳ ເຈົ້າເວົ້າ ເພິ່ນໄດ້ກວດໂຕນັ້ນ ເຊັກສະໝອງບໍ່? ເຊັກເບິ່ງໂຕນັ້ນ. ອໍ ໄຟ ໃຊ້ໄຟແຮງ ແມ່ນໆ ແຮງເກີນ ກວດສະໝອງ ເຊັກສະໝອງ. ເພິ່ນວ່າມື້ນັ້ນກໍເພິ່ນບອກໄດ້ ບອກວ່າ ເຮີ້ຍ ເຂົ້າໃນຫັ້ນແລ້ວ ເຈົ້າຢ່າໃຫ້ເຂົາກວດສະໝອງເດ້ ເພິ່ນວ່າ. ຄັນກວດນີ້ໄປເລີຍເຮົາ ເພິ່ນວ່າບາດນີ້. ໄຟນັ້ນ ຊັ້ນເຂົາກໍນັ້ນແຫຼະ ເຂົາບໍ່ຢາກໃຫ້ສ່ອງຫຼາຍເທື່ອໄດ້ ສ່ຳໃດສ່ຳໜຶ່ງ ສ່ຳໃດສ່ຳໜຶ່ງ ແມ່ນ ສ່ອງມັນແພ້ທາດເຮົາເນາະ. ແມ່ນ. ເຮົາເມື່ອຍໆແດ່. ຮະ ມີແຕ່ວ່າຖ້າບໍ່ຈິດມາແລ້ວຈັ່ງຄຸຍກັນອີກເທື່ອໜຶ່ງ ຄຳວ່ານັ້ນກະດຽວຟັງເບິ່ງ ວ່າເງິນນຳເພິ່ນຍັງເຫຼືອຢູ່ບໍ່ ຄືວ່າແນວໃດ ເຮົາກໍບໍ່ຮູ້ນຳເພິ່ນຄືກັນ. ມີແຕ່ວ່າຈະຄຸຍກັບເພິ່ນອີກເທື່ອໜຶ່ງ ແຕ່ນຳເຮົານັ້ນເງິນເບິດແລ້ວ ເບິດ ຟັງເບິ່ງຜູ້ຫຼັກຜູ້ໃຫຍ່ພຸ້ນແຫຼະ ຖ້າເພິ່ນເຫັນຄລິບນີ້ກໍເພິ່ນຊິວ່າແນວໃດກໍຈັ່ງຄ່ອຍປຶກສາກັນອີກເທື່ອໜຶ່ງນະ. ສະບາຍດີ. ໂດຍ.